ນະ ຕົວແທນກໍໄດ້ອອກເດີນທາງນະ ເພື່ອໄປມອບເງິນນະ ໃຫ້ກັບຈັງຫວັດຫາດໃຫຍ່ນະ ຊຶ່ງຍອດທັງໝົດທັງມວນ ນະຕອນນີ້ກໍຄື 430,000 ບາດ. ນີ້ຄືເປັນຍອດທີ່ເຂົາແລກເງິນບາດ ແລ້ວກະກຳລັງເດີນທາງມຸ່ງໜ້າໄປສູ່ຈັງຫວັດຫາດໃຫຍ່ ປະເທດໄທ ເພື່ອມອບໃຫ້ກັບເຈົ້າໜ້າທີ່ທາງຝັ່ງໄທເນາະ. ຊຶ່ງມູນນິທິຊ່ວຍເຫຼືອຄົນທຸກຄົນຍາກແຫ່ງ ສປປ ລາວ ໄດ້ເປັນຕົວແທນໃຫ້ກັບຄົນລາວໃນປະເທດຫຼາຍຄົນໄດ້ຊ່ວຍກັນຄົນລະເລັກລະນ້ອຍນະ ເພື່ອຊ່ວຍເຫຼືອທາງຝັ່ງໄທ. ກາບສະຫວັດດີຄັບ ເອັຟຊີ ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງວັນທິງທູໂນ ຫຼືວ່າໜຶ່ງເລື່ອງໜຶ່ງຮູ້. ນີ້ກະຄືນ້ຳໃຈເນາະ ຂອງຄົນລາວເນາະ ທີ່ແອດມິນເຫັນແລ້ວ ໂອ້ ດີໃຈແຮງພີ່ນ້ອງ. ຊົມເຊີຍເນາະ ຂໍສັນລະເສີນພີ່ນ້ອງຄົນລາວເຮົາເນາະ ມີນ້ຳໃຈໃຫ້ກັບປະເທດໄທ ມີນ້ຳໃຈໃຫ້ກັບຊາວຫາດໃຫຍ່ເນາະ ອຳເພີຫາດໃຫຍ່ ຈັງຫວັດສົງຂາ ພີ່ນ້ອງ. ມີນ້ຳໃຈໃນລັກສະນະແບບນີ້ແລ້ວນີ້ ມັນກະເປັນເລື່ອງທີ່ດີເນາະ ທີ່ຄົນລາວເຮົາຄວນມອບໃຫ້ເນາະ ເພາະວ່າສ່ວນຫຼາຍນີ້ຄົນລາວເຮົາຊິເປັນຜູ້ຮັບເນາະ ສ່ວນຫຼາຍເນາະ. ທີ່ຜ່ານໆມານີ້ ຄົນໄທເພິ່ນກະໄດ້ຊ່ອຍຫຼາຍສິ່ງຫຼາຍຢ່າງ ກຳລັງແຮງອີ່ຫຍັງຕ່າງໆ ທີ່ເພິ່ນເຄີຍຊ່ວຍເຫຼືອປະເທດລາວນີ້ ກະຄືວ່າຫຼາຍຖ້ຽວແລ້ວ. ຖ້າທຽບກັບເງິນເນາະ 400,000 ເນາະ 30,000 ບາດນີ້ກະເນາະ ຕໍ່ຄວາມຕ້ອງການເນາະ ກະຖືວ່າຍັງໜ້ອຍ ກະບໍ່ເປັນຫຍັງພີ່ນ້ອງ. ເພາະວ່າຫຍັງ ເພາະວ່າຜູ້ປະສົບໄພກະມີຫຼາຍ ກະບໍ່ເປັນຫຍັງພີ່ນ້ອງ ກະຖືວ່າສະແດງນ້ຳໃຈອອກມາເນາະ. ເພາະວ່າເງິນເຫຼົ່ານີ້ນີ້ ມັນມາຈາກປະຊາຊົນໂດຍກົງເລີຍ ສະແດງໃຫ້ເຫັນແນວໃດພີ່ນ້ອງ ເງິນ 400,000 ລວມໆກັນນີ້ ຄົນລະ 5,000 10,000 ຄົນລະ 20,000 ເນາະ ຖ້າເປັນເງິນບາດກະຊິບໍ່ຫຼາຍ 5 ບາດ 10 ບາດ 20 ບາດເນາະ. ຜູ້ໃດໃຫ້ຫຼາຍແດ່ນີ້ກະ 50 ບາດ 100 ນີ້ ຖ້າມາລວມໆກັນນີ້ 400,000 ນີ້ ບາດນີ້ ຫ້ວຍເວີຍ ຫຼາຍແສນຄົນເນາະ ເກືອບແສນຄົນພຸ້ນເດ້ພີ່ນ້ອງ. ກະບໍ່ເປັນຫຍັງພີ່ນ້ອງ ຂໍແຕ່ວ່າສະແດງຄວາມນ້ຳໃຈອອກມາເນາະ. ຄົນໄທເພິ່ນກະບໍ່ໄດ້ຮຽກຮ້ອງດອກວ່າ ຕ້ອງເອົາຫຼາຍຫຼືໜ້ອຍ ແຕ່ເພິ່ນເຫັນເຮົາສະແດງນ້ຳໃຈອອກມາ ເພິ່ນກະດີໃຈແລ້ວ. ແອດມິນເຫັນນີ້ ໃນແຕ່ລະຂ່າວນີ້ ເຮັດຂ່າວແບບນີ້ ໂອ້ ພີ່ນ້ອງລາວຊ່ອຍຄົນໄທ ໂອ້ ແອດມິນປຶ້ມປີຕິພີ່ນ້ອງ. ບໍ່ແມ່ນວ່າຊິມີແຕ່ເລື່ອງນີ້ເດ້ພີ່ນ້ອງ ເລື່ອງອື່ນໆຄືກັນເນາະ. ຍົກຕົວຢ່າງເລື່ອງການເຕະຟຸດບອນເນາະ ເຍົາວະຊົນລາວນີ້ເຕະໄດ້ຊະນະຊາດນັ້ນຊາດນີ້ເນາະ ແອດມິນໄປເຫັນຄອມເມັນຄົນໄທເນາະ ສະແດງຄວາມຍິນດີນຳຕະຫຼອດເນາະ. ຫວັງວ່າຄົນລາວອາດຊິເຫັນຄືກັນ ມີຄົນໄທເຂົ້າໄປສະແດງຄວາມຍິນດີໃຫ້ກັບຄົນລາວເຮົາເນາະ. ນີ້ກໍຄືເປັນນິມິດໝາຍທີ່ດີວ່າ ຜູ້ໃດເປັນມິດຢ່າງແທ້ຈິງເນາະ ຜູ້ໃດເປັນສັດຕູຢ່າງແທ້ຈິງ ຜູ້ໃດເປັນບ້ານພີ່ເມືອງນ້ອງຢ່າງແທ້ຈິງເນາະ. ເພາະສະນັ້ນແລ້ວ ແອດມິນກະດີໃຈຫຼາຍເນາະ ທີ່ມີຄົນລາວເຮົາມີນ້ຳໃຈເນາະ ຕໍ່ປະເທດໄທ. ໂອເຄ ບາດນີ້ແອດມິນກະຊິຂໍອອກນອກເລື່ອງໄປໜ້ອຍໜຶ່ງ ອັນນີ້ບໍ່ແມ່ນດຣາມາເດີ ອັນນີ້ຂໍແຍກອອກ ດຽວຊິວ່າເອົາມາດຣາມາອີກແລ້ວ ຢູ່ໃນຄລິບດຽວກັນເນາະ. ບາດນີ້ຄັນຊິມາທຽບກັບເນາະ ຝ່າຍລັດຖະບານ ຝ່າຍລັດຖະບານນີ້ອາດຊິເບິດເງິນແຫຼະ ເພາະວ່າໄພພິບັດເກີດຂຶ້ນໃນຫວຽດນາມ ເພິ່ນກະຊ່ອຍໄປເກືອບ 1,000 ລ້ານດອງພີ່ນ້ອງ. ກະບໍ່ເປັນຫຍັງພີ່ນ້ອງ ປະຊາຊົນເຮົາມີນ້ຳໃຈສະແດງອອກມາກະດີແລ້ວເນາະພີ່ນ້ອງ ເປັນນິມິດໝາຍທີ່ດີພີ່ນ້ອງ. ສຳລັບຄົນລາວບາງກຸ່ມບາງຈຳພວກບາດນີ້ ໃນປາກົດການຈັ່ງຊີ້ເກີດຂຶ້ນ ແອດມິນຍັງບໍ່ເຄີຍເຫັນວ່າຄົນລາວນີ້ຊິລະດົມທຶນກັນໄປຊ່ອຍຫວຽດນາມ ຍັງບໍ່ມີພີ່ນ້ອງ. ແຕ່ວ່າຄັນມີກະບໍ່ເປັນຫຍັງ ມັນກະເປັນຫຼັກມະນຸດສະຍະທຳ ຄັນບໍ່ມີມັນກະບໍ່ເປັນຫຍັງອີກ. ເພາະວ່າຫຍັງ ເພາະວ່າສິ່ງທີ່ຫວຽດນາມເຂົາໄດ້ໄປຈາກປະເທດເຮົານີ້ກະຫຼາຍແລ້ວ ບໍ່ວ່າຊິເປັນຊັບພະຍາກອນ ບໍ່ວ່າຊິເປັນປ່າໄມ້ອີ່ຫຍັງກະແລ້ວແຕ່ ບໍ່ວ່າຊິເປັນການລົງທຶນອີ່ຫຍັງກະແລ້ວແຕ່ ທີ່ເຂົາມາໄດ້ສິດເນາະ ການລົງທຶນໃນປະເທດລາວນະ ມາທັບຜົນປະໂຫຍດ ທີ່ຄົນລາວນີ້ຄວນທີ່ຈະເປັນເຈົ້າຂອງປະເທດ ເປັນຜູ້ທີ່ມີຜົນປະໂຫຍດພາຍໃນປະເທດໃນການຄ້າຂາຍຫຍັງຕ່າງໆ ກາຍເປັນວ່າຄົນຕ່າງຊາດເຫຼົ່ານີ້ມາທັບຜົນປະໂຫຍດຂອງຄົນລາວ ກະບໍ່ເປັນຫຍັງ. ອັນນີ້ເວົ້າແບບກາງໆທີ່ສຸດແລ້ວເນາະ ໃນສິ່ງທີ່ມັນເກີດຂຶ້ນ. ຊິເວົ້າແລ້ວ ຄົນທີ່ຍັງຄິດວ່າຫວຽດນາມເປັນບ້ານພີ່ເມືອງນ້ອງແທ້ໆເນີ້ຍ ຄັນຊິເວົ້າແລ້ວເນາະ ເປັນສິ່ງທີ່ຢືນຢັນໃຫ້ເຫັນແລ້ວວ່າ ຄົນລາວ ປະຊາຊົນລາວນີ້ ບໍ່ໄດ້ຄິດແບບນັ້ນເນາະ. ປະຊາຊົນລາວ ຄົນລາວຍັງຄິດວ່າໄທເປັນບ້ານພີ່ເມືອງນ້ອງຄືເກົ່າ. ເຖິງແມ່ນວ່າຢູ່ໃນວາທະກຳອີ່ຫຍັງຕ່າງໆ ຫຼືວ່າໃນວາທະສິນ ມີການບອກວ່າ ເອີຍ ຫວຽດນາມລາວຮັກກັນ ບ້ານພີ່ເມືອງນ້ອງ ສາຍເລືອດດຽວກັນ ອີ່ຫຍັງກໍແລ້ວແຕ່ເນາະພີ່ນ້ອງ. ແຕ່ຄວາມເປັນຈິງບາດນີ້ ມາເບິ່ງຄວາມເປັນຈິງ ຢ່າງທີ່ແອດມິນໄດ້ເວົ້າມານີ້ແຫຼະວ່າ ບໍ່ວ່າຊິທາງດ້ານທີ່ຄົນໄທໃຫ້ຄວາມຍິນດີເນາະ ປະເທດລາວເວລາໄປແຂ່ງກິລາ ບໍ່ວ່າຄົນລາວຊິມີອີ່ຫຍັງກໍແລ້ວແຕ່ ສື່ຕ່າງໆທີ່ອອກມາ ກ່ຽວກັບປະເທດລາວວ່າລາວນີ້ດີແນວໃດເນາະ ກະຄົນໄທກະເຂົ້າໄປເນາະ ສະແດງຄວາມຍິນດີເນາະ. ຖ້າແມ່ນວ່າທຽບກັບຄົນລາວເຮົາ ກະຖືວ່າແອດມິນຍັງບໍ່ທັນໄດ້ເຫັນຫຼາຍປານໃດ ຫຼືວ່າຄົນລາວເຮົາອາດຊິມີປະຊາກອນໜ້ອຍກວ່າ ຫຼືວ່າມັນກະຍັງເຫັນບໍ່ຫຼາຍຫຼືບໍ່ກະບໍ່ຮູ້ເນາະ. ເພາະສະນັ້ນແລ້ວນີ້ ການສະແດງນ້ຳໃຈເນາະ ການສະແດງເນາະ ຄວາມຮູ້ສຶກດີອີ່ຫຍັງຕ່າງໆ ມັນເປັນສິ່ງທີ່ດີພີ່ນ້ອງ. ມັນເປັນ ຖ້າເປັນພາສາລາວເຂົາວ່າເປັນຄົນທີ່ມີມະນຸດສຳພັນດີເນາະ. ຖ້າເປັນພາສາໄທກໍຊິບອກວ່າມີປະຕິສຳພັນ ມີປະຕິສຳພັນທີ່ດີ ທີ່ເປັນມິດຕໍ່ກັນເນາະ ກໍຖືວ່າເປັນສິ່ງທີ່ດີພີ່ນ້ອງ. ຢ່າລືມວ່າຄົນລາວເຮົານີ້ມາທຳມາຫາກິນຢູ່ປະເທດໄທນີ້ຫຼາຍພີ່ນ້ອງ. ມາທຳມາຫາກິນ ມາ ເວລາມາເຂົ້າໂຮງໝໍເນາະ ມີໂລກຮ້າຍແຮງ ຫຼືວ່າເກີດອຸບັດຕິເຫດທີ່ທາງການລາວນີ້ເຮັດຫຍັງບໍ່ໄດ້ ກໍຍັງມາອາໄສປະເທດໄທນະ ທີ່ວ່າຝ່າຍໂຮງໝໍ ໂຮງພະຍາບານຢູ່ລາວນີ້ບໍ່ສາມາດທີ່ຈະເຮັດຫຍັງໄດ້ ກໍຍັງໄດ້ສົ່ງໂຕເຂົ້າມາເນາະ. ມີບໍ່ວ່າຕ້ອງສົ່ງໄປຫວຽດນາມເນາະ? ສ່ວນຫຼາຍກໍຊິມາໄທເນາະພີ່ນ້ອງ. ເພາະວ່າໜຶ່ງເນາະ ໄທລາວນີ້ທາງດ້ານການແພດນີ້ ຄັນຊິຍ້ອນໄປແລ້ວນີ້ ມັນບໍ່ແມ່ນວ່າຊິເພິ່ງມີ ຫຼືວ່າຊິກຳລັງມີໃນຍຸກປັດຈຸບັນເນາະ ມັນມີສະໄໝພະລາຊະອານາຈັກລາວເດ້ພີ່ນ້ອງ ມີການສົ່ງເຂົ້າມາ ເຂົາກໍເລີຍກາຍເປັນວ່າເປັນວັດທະນະທຳເນາະ ລະຫວ່າງການແພດນີ້ ເລື່ອງການສົ່ງຄົນເຂົ້າມາຮັກສາ ຫຼືມາປິ່ນປົວ ຫຼືອີ່ຫຍັງ ເລື່ອງເກີດອຸບັດຕິເຫດຫຍັງຕ່າງໆເນາະ ກໍມີມາດົນແລ້ວເນາະ. ອີກຢ່າງນີ້ ປະເທດໄທນີ້ ໂຮງພະຍາບານນີ້ ເຂົານີ້ມີຈັນຍາບັນສູງເນາະ ເຂົາຊ່ອຍພີ່ນ້ອງ ມີຫຍັງເຂົາຊ່ອຍພີ່ນ້ອງ. ຍົກຕົວຢ່າງເນາະພີ່ນ້ອງ ມີເດັກນ້ອຍລາວອາຍຸກຳລັງເກີດໃໝ່ ເປັນເດັກນ້ອຍເກີດໃໝ່ ເປັນໂລກຫົວໃຈພີ່ນ້ອງ ເປັນໂລກຫົວໃຈກະສົ່ງໂຕມາເນາະ ຕັ້ງແຕ່ດ່ານໜອງຄາຍຈົນຮອດກຸງເທບ ມີລົດສົ່ງນຳໜ້າມາອີກ ເຄຍທາງໃຫ້ອີກເນາະ ເປັນໄລຍະທາງ 600 ກິໂລ ເກືອບ 700 ກິໂລເນາະພີ່ນ້ອງ ມາຈາກຝັ່ງລາວ ແລ້ວກະມີຕຳຫຼວດຈະລາຈອນຂີ່ລົດເຄຍທາງໃຫ້ເນາະ ຈົນໄດ້ມາຮັກສາເນາະພີ່ນ້ອງ. ຂະໜາດປະຊາຊົນທຳມະດາເນາະ ບໍ່ແມ່ນຄົນໃຫຍ່ຄົນໂຕ ເຂົາກໍຍັງເຮັດປານນີ້ພີ່ນ້ອງ. ເບິ່ງເນາະ ຢາກໃຫ້ພີ່ນ້ອງລາວເບິ່ງວ່າ ປະເທດໃດເປັນຍາດມິດເນາະ ບ້ານພີ່ເມືອງນ້ອງຢ່າງແທ້ຈິງເນາະ. ສະນັ້ນແລ້ວ ແອດມິນນີ້ດີໃຈຫຼາຍເນາະ ເຫັນຄົນລາວເຮົາຫຼາຍໆຄົນນີ້ສົ່ງເນາະ ທຶນຊັບເນາະ ທີ່ຈະມາຊ່ວຍເຫຼືອໃຫ້ກັບພີ່ນ້ອງຊາວຫາດໃຫຍ່ເນາະພີ່ນ້ອງ. ກໍຂໍຂອບອົກຂອບໃຈເນາະ ຄົນລາວເຮົາທຸກຄົນເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼືກົດໄລກົດ Subscribe ເພື່ອຈະບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.